ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງບໍ່ແກ້ວຄັ້ງທີ 7 ໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 5 ຕຸລາ 2025 ນີ້ ຢູ່ທີ່ສະໂມສອນແຂວງບໍ່ແກ້ວ ພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ຮັກສາການເລຂາຄະນະບໍລິຫານງານພັກແຂວງ, ຮັກສາການເຈົ້າແຂວງບໍ່ແກ້ວ. ໂດຍການໃຫ້ກຽດເຂົ້າຮ່ວມ ມີສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາອະດີດການນຳຂັ້ນແຂວງ, ສະມາຊິກພັກ, ອາວຸໂສບຳນານ ແລະ ຜູ້ແທນສົມບູນ 235 ສະຫາຍ, ຍິງ 25 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດໃນທົ່ວແຂວງ 11,205 ສະຫາຍ, ຍິງ 3,082 ສະຫາຍເຂົ້າຮ່ວມ. ສະຫາຍພົນຈັດຕະວາ ແປ້ນຄຳ ບຸດຈັນແພງ ຮັກສາການເລຂາຄະນະບໍລິຫານງານພັກແຂວງບໍ່ແກ້ວ ໄດ້ມີຄຳເຫັນເປີດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງບໍ່ແກ້ວຄັ້ງທີ 7 ຢ່າງເປັນທາງການ ແລະ ມີບາງຕອນກ່າວວ່າ, ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງບໍ່ແກ້ວຄັ້ງທີ 7 ແມ່ນມີຄວາມສຳຄັນເປັນຢ່າງຍິ່ງຕໍ່ກັບການຫັນເອົາແນວທາງການເມືອງຂອງພັກມາຜັນຂະຫຍາຍຢູ່ຂັ້ນທ້ອງຖິ່ນ ເພື່ອຍົກສູງບົດບາດການນຳພາຂອງພັກ ໂດຍມີການວາງທິດທາງແຜນການ ແລະ ແທດເຖິງຕົວຈິງ. ກອງປະຊຸມໃຫຍ່ຂອງພວກເຮົາຍັງຈະໄດ້ຮັບຟັງການພິຈາລະນາລົງປະຊາມະຕິ ຮັບຮອງເອົາມະຕິກອງປະຊຸມໃຫຍ່ໃນຄັ້ງນີ້. ພິເສດກອງປະຊຸມໃຫຍ່ຂອງພວກເຮົາຖືເປັນກຽດຢ່າງສູງຈະໄດ້ຮັບຟັງການໂອ້ລົມຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຊຶ່ງເປັນການຊີ້ທິດເຍືອງທາງ ແລະ ໃຫ້ທັດສະນະຊີ້ນຳແກ່ຜູ້ແທນກອງປະຊຸມໃຫຍ່ ກໍຄືຄະນະບໍລິຫານງານພັກແຂວງບໍ່ແກ້ວຊຸດໃໝ່ ເພື່ອນຳພາຊີ້ນຳໃນການຈັດຕັ້ງປະຕິບັດວຽກງານຮອບດ້ານ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຂອງອົງຄະນະແຂວງ ເຂົ້າໃນການຄົ້ນຄວ້າ, ຄິດງຳ ແລະ ປະກອບຄຳຄິດຄຳເຫັນຢ່າງມີວິທະຍາສາດ, ພ້ອມທັງຕົກລົງບັນຫາຕ່າງໆຢ່າງຖືກຕ້ອງ, ເຮັດໃຫ້ກອງປະຊຸມໃຫຍ່ໃນຄັ້ງນີ້ບັນລຸຜົນສຳເລັດຢ່າງສະຫງ່າງາມ. ໃນນາມຕາງໜ້າຄະນະປະທານກອງປະຊຸມໃຫຍ່, ຂ້າພະເຈົ້າຂໍປະກາດໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງບໍ່ແກ້ວຄັ້ງທີ 7 ຂຶ້ນຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ກອງປະຊຸມໃຫຍ່ຄັ້ງນີ້ ໂດຍໄດ້ຮັບຟັງການສະເໜີຮ່າງລາຍງານການເມືອງຂອງຄະນະບໍລິຫານງານພັກແຂວງ, ຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021 ຫາ 2025 ແລະ ທິດທາງແຜນການ 5 ປີ ຄັ້ງທີ 10 2026 ຫາ 2030 ຈາກສະຫາຍ ເຂື່ອນເພັດ ວົງຈັນ ຄະນະປະຈຳພັກແຂວງບໍ່ແກ້ວ. ຕະຫຼອດໄລຍະ 5 ປີ, ການພັດທະນາເສດຖະກິດສັງຄົມຂອງແຂວງໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ສະເລ່ຍ 4.5 ສ່ວນຮ້ອຍໃນປີ 2024, ລວມຍອດຜະລິດຕະພັນພາຍໃນ GDP ປະຕິບັດໄດ້ 8,107 ຕື້ກີບ, ສະເລ່ຍລາຍຮັບໃສ່ຫົວຄົນໄດ້ 1,772 ໂດລາສະຫະລັດຕໍ່ຄົນຕໍ່ປີ ແລະ ໄດ້ເອົາໃຈໃສ່ຈັດເກັບລາຍຮັບ ໂດຍຫັນເປັນທັນສະໄໝໄດ້ທັງໝົດ 3,274 ຕື້ກີບ, ທຽບໃສ່ 5 ປີ ປະຕິບັດໄດ້ 99 ສ່ວນຮ້ອຍ, ພ້ອມທັງຜ່ານຮ່າງບົດສຳຫຼວດການນຳພາລວມ ແລະ ຮັບຟັງການປະກອບຄຳເຫັນຈາກຜູ້ແທນສົມບູນຕໍ່ຮ່າງລາຍງານການເມືອງ ແລະ ຮ່າງແຜນພັດທະນາເສດຖະກິດສັງຄົມຄັ້ງທີ 10 ບັນຫາສຳຄັນ, ບັນດາຜູ້ແທນກອງປະຊຸມໃຫຍ່ຈະໄດ້ໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະບໍລິຫານງານພັກແຂວງບໍ່ແກ້ວຊຸດໃໝ່, ປ່ອນບັດຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງ ໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຕໍ່ໜ້າ. ກອງປະຊຸມໃຫຍ່ຄັ້ງນີ້ຈະໄດ້ຮັບຟັງຄຳເຫັນໂອ້ລົມຈາກສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ເຊິ່ງເປັນທິດຊີ້ນຳອັນສຳຄັນໃຫ້ແກ່ອົງຄະນະພັກແຂວງບໍ່ແກ້ວ ໃນການສືບຕໍ່ປະຕິບັດໜ້າທີ່ວຽກງານ ກໍຄືການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງ. ສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ຮັກສາການເລຂາຄະນະບໍລິຫານງານພັກແຂວງ, ຮັກສາການເຈົ້າແຂວງບໍ່ແກ້ວ ໄດ້ຮຽກຮ້ອງມາຍັງຜູ້ແທນກອງປະຊຸມໃຫຍ່ ຈົ່ງເຊີດຊູຄວາມຮັບຜິດຊອບທາງດ້ານການເມືອງໃຫ້ສູງ, ເສີມຂະຫຍາຍປະຊາທິປະໄຕຢ່າງແຂງແຮງ, ສຸມຈິດໃຈ ແລະ ສະຕິປັນຍາເຂົ້າໃສ່ການຄົ້ນຄວ້າ, ຄິດງຳ ແລະ ປະກອບຄຳຄິດຄຳເຫັນຢ່າງມີວິທະຍາສາດ, ພ້ອມທັງຕົກລົງບັນຫາຕ່າງໆຢ່າງຖືກຕ້ອງ, ເພື່ອເຮັດໃຫ້ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງນີ້ບັນລຸຜົນສຳເລັດຢ່າງສະຫງ່າງາມ.